ມື້ນີ້ເຮົາຊິໄປຂຶ້ນຮ້ານໃໝ່ຂອງສ່ຽວມູນສ່ຽວມັງເນາະ. ນີ້ເຮົາໄດ້ຂອງຝາກຂຶ້ນຮ້ານ ເບິ່ງ ດີໃສ່ຄໍບໍ່ນີ້? ໂອ້ ມາຮອດແລ້ວ ມາຮອດແລ້ວທຸກຄົນ. ມີແນວພິເສດໃຫ້ເບິ່ງໄດ໋ ສິ່ງທີ່ເປັນປະໂຫຍດຕໍ່ມຶງອີ່ຫຼີ. ມີກະປ໋ອງ ວ່າດອກ ບໍ່ໄດ້ບໍ່? ກູສັ່ງມຶງຫຼາຍເດືອນແລ້ວເດ້. ບອກເຂົາແມ່ວ່າກູອອກແຕ່ວັດ ຈັ່ງໃດເຂົາວ່າກູອອກແຕ່ຄຸກຢູ່ ຫົວໂລ້ນນີ້ນະ. ເອີ ອອກແຕ່ວັດ ອອກແຕ່ວັດເນາະ ຢ່າເຂົ້າໃຈຜິດເດີທຸກຄົນເດີ. ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ ຄິດໄປໄກ. ກາບສະບາຍດີທຸກຄົນ ມື້ນີ້ມາເຈີກັບຊ່ອງອາລັນ MT ເດີ. ບໍ່ໄດ້ຖ່າຍຄລິບມາດົນເນາະ ມື້ນີ້ກໍເປັນມື້ສັນວັນດີເນາະ. ມື້ນີ້ເຮົາຊິໄປຂຶ້ນຮ້ານໃໝ່ຂອງສ່ຽວມູນສ່ຽວມັງເນາະ. ເພິ່ນໄປເຮັດວຽກຢູ່ປະເທດໄທປະມານ ໄປຮຽນແລ້ວກໍໄປເຮັດວຽກຢູ່ປະເທດໄທປະມານ 4 ປີບໍ່ 3-4 ປີ ຫຼື 5 ປີນີ້ແຫຼະເນາະ ໄປເກັບປະສົບການເນາະ. ວຽກນັ້ນກໍຄືເປັນເດັກຊ່າງເນາະ ບໍ່ໄດ້ເປັນເດັກຊ່າງດອກ ເປັນຫົວໜ້າເດັກຊ່າງອີກຕ່າງຫາກເນາະ. ທຳອິດເພິ່ນກໍເປັນເດັກຊ່າງເນາະ ມາຄູ່ມື້ເພິ່ນກໍໄຕ່ເຕົ້າ ແລ້ວກໍເປັນອັນຫົວໜ້າເດັກຊ່າງ ຫົວໜ້າຊ່າງຫັ້ນນະ ແລ້ວກໍມາເປັນຊ່າງເອງດຽວນີ້ ແລ້ວກໍເກັບເງິນເກັບຄຳໄດ້ ແລ້ວກໍມາຢູ່ບ້ານເນາະທຸກຄົນເນາະ. ຫອບເງິນຫອບຄຳມາຢູ່ບ້ານ ແລ້ວກໍເຮັດຮ້ານຂອງຕົວເອງຢູ່ພະລານໄຊເນາະທຸກຄົນເນາະ. ບ້ານຂອງເສຍແລັດຫັ້ນເນາະ ກັບບ້ານຂອງເສຍເຜິ້ງ. ມື້ນີ້ເຮົາກໍຊິພາທຸກຄົນໄປເບິ່ງບັນຍາກາດເນາະ ວ່າເຮົາຊິເອົາຫຍັງເນາະ ມັດຂອກມັດແຂນໃຫ້ເພິ່ນ. ອັນນ່າ ໄປງານຂຶ້ນເຮືອນເນາະ ກໍຕ້ອງເອົາຮູບ ເອົາກະເຊົ້າໄປໃຫ້ເນາະ. ອັນນີ້ໄປງານຂຶ້ນຮ້ານ ເຮົາກໍຊິຊື້ກະແຈໄປໃຫ້ເນາະ ບາງທີເນາະ. ຊື້ກະແຈແລ້ວໄປໃຫ້ ແລ້ວກໍມັດແຂນເນາະທຸກຄົນເນາະ. ເປັນສິ່ງທີ່ຈຳເປັນຕ້ອງໃຊ້ ມີປະໂຫຍດອີກເນາະທຸກຄົນເນາະ. ໄປເຈີກັນຢູ່ພຸ້ນແຫຼະ ພະລານພຸ້ນແຫຼະເນາະ. ມື້ນີ້ເຮົາກໍໄປສາມຄົນນະ ມີລູກ ມີເມຍ ແລ້ວກໍເຮົາເນາະ. ໄປເຈີກັນຢູ່ພຸ້ນແຫຼະເນາະທຸກຄົນເນາະ. ໄປແວະຊື້ກະຈົງກະແຈໃຫ້ສ່ຽວເຮົາກ່ອນ ມາເບິ່ງສີໜ້າມັນຊິເຮັດໜ້າຈັ່ງໃດເນາະ. ໄປທຸກຄົນ. ໄດ້ກະລິ່ງເລີຍ. ທຸກຄົນ ມາຮອດພະລານແລ້ວເດີ. ເອົາກະລິ່ງໃຫ້ເສຍແລັດເພິ່ນເນາະ ເຮົາເອົາແຕ່ເຊືອກ. ນີ້ເຮົາໄດ້ຂອງຝາກຂຶ້ນຮ້ານ ເບິ່ງ ດີໃສ່ຄໍບໍ່ນີ້? ໂອ້ ໝານໆ ຈັກເຂົາຊິມັດຈັ່ງໃດເວີຍ. ເອົາ ໃຄກວ່າຫ້ອຍຜ້າໄດ້ກະແຈບລັອກ ເອົາຂຶ້ນຮ້ານເດ້. ເອົາແນວນັ້ນແຫຼະ ແນວມັນມີປະໂຫຍດເດ້. ເຮັດໃຫ້ ຊື້ໃຫ້ມັນບໍ່ນີ້? ຊື້ໃຫ້ມັນເດ້ນີ້ ຫ້ອຍຄໍມັນພ້ອມ. ເອົາແນວນັ້ນ ເອົາ ໃຄກວ່າຫ້ອຍຜ້າເດ້ເຮີ້ຍ ເນາະ. ໂອ້ຍ ອັນນີ້ມີປະໂຫຍດ ມີປະໂຫຍດກວ່າເນາະ ພໍ່ເນາະ. ພໍ່ມັນຍັງຖືກໃຈເຫັນບໍ່? ນີ້ດຽວເຮົາຈະມັດ ເອົາໄປຫ້ອຍຄໍເພິ່ນເລີຍ. ນີ້ ຕຶດື ຕຶດືດື ບໍ່ເຫັນຈັກຄົນ ຫຼາຍຢູ່ຄົນ ເຫັນຢູ່ແບບໆ ກິນ. ອັນຢູ່ເຮືອນອັນໃຜຂ້າງຫ້າງ ປົກກະຕິເຂົາຫ້ອຍອັນຄຳຫ້ອຍຜ້າ ກໍເຫຼືອງຢູ່ ເຫຼືອງຢູ່ເດ້. ຂ້ອຍເອົາສີເຫຼືອງກໍຍ້ອນນີ້ແຫຼະບໍ່ ມັນຄືຄຳເລີຍ. ແມ່ນບໍ່? ເບິ່ງໃນຄລິບຄືຄຳເລີຍແມ່ນບໍ່? ປະມານນີ້ເນາະ ເຮົາຈະໄປພ້ອມກັນເນາະກັບແລັດເນາະ. ຂີ່ລົດເຮົາໄປຄັນດຽວ ມັນຈັ່ງບໍ່ຍາກ. ລົດເພິ່ນກໍເອົາໄວ້ໃຊ້ງານຢູ່ນີ້ເນາະ ແກ່ໝູແກ່ຫຍັງໄປ. ຖອດກ່ອນ. ໄປເຈີກັນຢູ່ງານພຸ້ນແຫຼະທຸກຄົນເນາະ. ນີ້ ໄດ້ລະ ມາຮອດແລ້ວ ມາຮອດແລ້ວທຸກຄົນ. ເຊີນຄັບ ເຊີນຄັບ ເຊີນຄັບ. ໂອ້ ສະບາຍດີເດີ ສະບາຍດີເດີ ເຈົ້າພາບ ເຈົ້າພາບ. ລັກປົດ ລັກປົດຜ້າເຫຼືອງບໍ່ນີ້? ມົນຄັບ ມົນຄັບ ມົນຄັບ. ໂອເຄ ໂອເຄ ມີແຕ່ແນະນຳກ່ອນແຫຼະ ແນວໃດກະ ມັດໃຫ້ມັດຢູ່ບໍ່ແຂນນີ້? ມັດອັນນັ້ນເສຍຄົນລະ 3-4 ແສນພຸ້ນລະ. ໂອ້ ຫາມັນ ເອົາ ວ່າເສຍລົງມາ ລົງມາ ແນວໃດກະຢ່າ ໝູ່ມາກໍດີໃຈແລ້ວ ມາ ມາ. ກູມີໂຕພິເສດໄວ້ໃຫ້ມຶງມື້ນີ້ ກູມີແນວພິເສດໃຫ້ມຶງໄດ້ ສິ່ງທີ່ເປັນປະໂຫຍດຕໍ່ມຶງອີ່ຫຼີ. ມີກະປ໋ອງ ວ່າດອກ ບໍ່ໄດ້ບໍ່? ກູສັ່ງມຶງຫຼາຍເດືອນແລ້ວເດ້. ບໍ່ຮັບສັ່ງເລີຍໂຕນີ້ເດ້. ໃຫ້ໂຕນີ້ເລີຍ ກໍໄປຊິເປັນຫຍັງເນາະ? ຊິເປັນຫຍັງ? ຈັບໃຫ້ໜ່ອຍສ່ຽວ. ໂອ້ ມາ ມາ ຂອງຂັງ ອັນນີ້ມອບໃຫ້ມຶງໂດຍສະເພາະເລີຍສ່ຽວ. ໂອເຄ ໂອເຄ. ເບີຫຍັງລະເດນະ? ເບີ 20 20 ເງິນ 20 ຄຳ. ບໍ່ 20 ເງິນ 20 ຄຳ. 21 ເອົາໄວ້ຫັນຕີນ ກູຮູ້ຈັກ. ແຕ່ກູຈະໄດ້ໂຕນີ້ໃຫ້ມຶງ. ໂອເຄ ໂອເຄ ຂອບໃຈ ຂອບໃຈ. ໄປ ໄປ ໄປ. ບໍ່ຊຶ້ງໄງ. ຊື່ແຮງວ່າ ເບີ 20 ຊາວເງິນຊາວຄຳ ຊາວເງິນຊາວຄຳ ຂໍແຕ່ວ່າຢ່າຊາວໜ້າຊາວຫຼັງ. ເອີ ແລ້ວໄປ ໄປ ໄປ ໄປ. ບັນຍາກາດຮ້ານກໍປະມານນີ້. ເອົາມາໄວ້ ດຽວເອົາໄປ ເອົາໄປ. ໂອ້ ຮ້ານໃຫຍ່ໂຕມະໂຫລານວ່າ. ດຽວຈັດໂຕະຢູ່ໃນພຸ້ນເດ້. ເອີ ຢູ່ໃສກໍໄດ້. ຊ່າງຫຼວງອອໂຕ້ເຊີວິດ ຢູ່ໃສກໍໄດ້. ຍ່າງເຂົ້າໄປກໍມາ. ປັ່ນກູແລ້ວບັກນີ້ ໃຫ້ກູຍ່າງໄປຍ່າງມາ. ເອົາ ມັນຄືບໍ່ຫ້ອຍໄວ້? ຮະ? ມັນຄືບໍ່ຫ້ອຍ? ເອີ ຊິບໍ່ຫ້ອຍຢູ່ຫັ້ນ ມັນຄ້ຳຄູນ. ເອີ ແລ້ວໄປຊະ. ຄ້ຳຄູນຫັ້ນເດ້. ເອີ ຈັ່ງໃດ ຈັ່ງໃດ ໄປມັດແຂນກ່ອນ ໄປຍັງຢູ່ໃສ ຜ້ານັ້ນຜ້ານີ້. ຜ້າຢູ່ພຸ້ນເດ້. ເອີ ເອົາ ນັ່ງກ່ອນ ມັດຢູ່ນີ້ກໍໄດ້ຕິ. ເອີ ໄດ້ ໄດ້ ໄດ້. ເອີ ກະ ບັນຍາກາດຮ້ານກໍປະມານນີ້ເນາະທຸກຄົນ. ກໍບໍ່ຮ້ອນປານໃດມື້ນີ້ ເພາະວ່າອາກາດມັນກໍດີຢູ່ເນາະ. ເຮົາຈະພັກຄລິບໄວ້ກ່ອນເດີທຸກຄົນເດີ ແລ້ວເຮົາຈະໄປມັດແຂນຕໍ່. ຢູ່ດີມີແຮງ ໃຫ້ສຸຂະພາບລ່ຳລວຍ ໃຫ້ຄົນນິຍົມຊົມຊອບ. ສາທຸ. ເວົ້າແລ້ວນະ. ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຫຼັບໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືໃຫ້ໄດ້ແກ້ວມະນີໂຊກ ໝົດສູ່ຜູ້ສູ່ຄົນເດີ ໝູ່ຄູ່ກັນ ໝູ່ມັດແຂນໃຫ້ແລ້ວ ຄານມື້ເຊົ້າໃຫ້ເຂົ້າມື້ແລງເດີ ສ່ຽວ ຂອບໃຈຫຼາຍໆ ໝູ່ຄູ່ມາກໍດີໃຈລະ. ບໍ່ ຄວາມໝາຍວ່າບໍ່ຢາກເວົ້າຫຼາຍຫັ້ນນະ ຢ້ານມັນໝົດ ເພາະວ່າກູກໍຊ້ອມມາສ່ຳນີ້. ຄົນມັດຢູ່ນີ້ອະ ແຕ່ວ່າເຈົ້າຂອງອັນ ອວຍພອນຕົວເອງ. ບອກເຂົາແມ່ວ່າກູອອກແຕ່ວັດ ຈັ່ງໃດເຂົາວ່າກູອອກແຕ່ຄຸກ ຫົວໂລ້ນນີ້ນະ. ເອີ ອອກແຕ່ວັດ ອອກແຕ່ວັດເນາະ ຢ່າເຂົ້າໃຈຜິດເດີທຸກຄົນເດີ. ມື້ນີ້ເຮົາກໍຊິມັດແຂນໝູ່ ບໍ່ມີຫຼາຍເດ້ ກູໃຫ້ມຶງອະ 3 ແສນ. ໂອເຄ ໂອເຄ. ແລ້ວກໍກະແຈບລັອກລູກໜຶ່ງ. ໂອເຄ. ອັນນີ້ຂອງບັກຫຼ້າ ອັນນີ້ຝາກກູມາ. ໂອ້ຍ ຂອບໃຈ ຂອບໃຈ ສ່ຽວ ແນວໃດກໍຢາກ ເພາະວ່າຊິອັນ ຊິຖາມມຶງຢູ່ວ່າຊິເອົາເປັນເບຍ ຫຼືວ່າຊິເອົາເປັນນີ້ ຮະ? ເອົາເປັນເງິນ. ເອົາຊະ ຢາກໄດ້ຫຍັງໄປຊື້ເອົາ. ບໍ່ ເອົາເປັນເບຍກໍໄດ້ ເອົາເປັນເງິນກໍໄດ້ ຈັ່ງໃດກໍໄດ້ນະ ເວົ້າຢອກໝູ່ຊື່ໆ. ອີ່ຫຼີນີ້. ເອີ ຄວາມຈິງເອົາເປັນເງິນກໍ ຕໍ່ໜ້າກ້ອງເວົ້າໄປດີບໍ່? ເອີ ໂອເຄ ໂອເຄ. ກໍຊິມັດໃຫ້. ໂອ້ຍ ສາທຸ. ຮະ ຄວາມຈິງມັດແຂນນີ້ມັນບໍ່ມີຫຍັງດີຄືດອກສ່ຽວ ກໍແຄ່ທີ່ເພິ່ງທາງໃຈ ຈັ່ງໃດມຶງກໍຕັດອອກ ຄັນມັນດີມຶງບໍ່ຕ້ອງຕັດແນ່. ຈັ່ງໃດກໍສ່ຽວຢູ່ດີມີແຮງເດີ ຂຶ້ນຮອດໝ້ອງຫັ້ນໃໝ່ ຂໍໃຫ້ລ່ຳໃຫ້ລວຍ. ສ່ຽວຮັກສ່ຽວແພງ ສ່ຽວຮັກສ່ຽວແພງ ສ່ຽວມູນສ່ຽວມັງ ສ່ຽວທຸກສ່ຽວຍາກ ມາຫາກໍດີໃຈແລ້ວສ່ຽວ. ໂອ້ຍ ໄປຢູ່ໄທຈັກປີເກາະ? 7 ປີ. 7 ປີເນາະ ໄປຝຶກວິຊາຢູ່ໄທມາ 7 ປີ ໄດ້ວິຊາຫຼາຍແລ້ວ. ຫຼາຍ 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 ອີ່ຫຼີ ຫຼາຍ ເອົາເດ້ ຫຼາຍ. ເອົາ ຢູ່ດີມີແຮງເດີເດີ. ໂອເຄ ໂອເຄ ຂອບໃຈ ຂອບໃຈ ຂອບໃຈ. ລົດ ບັດກູກາຍໄປກາຍມາ ລົດກູເພ ກູຈະມາຫາມຶງ. ໂອເຄ ໂອເຄ. ໄປຟຣີຕິ? ບໍ່ແມ່ນ ຄືກູຕັ້ງໃຈວ່າກູມາເປີດຮ້ານນີ້ຍ້ອນໝູ່ຫຼາຍ ກູກໍອາໄສເອົາເງິນໝູ່ນະ. ເອີ ເອົາປະມານນັ້ນ. ເອີ ກູຍິນດີໃຫ້ໝູ່ນະ ຄັນໝູ່ແປງດີອະ ແປງແລ້ວກູໄດ້ນຳມາອີກ. ໂອເຄ ໂອເຄ. ເອີ ປະມານນັ້ນທຸກຄົນເນາະ ຍິນດີນຳໝູ່ນຳຄູ່ນຳສ່ຽວເນາະ ມີຮ້ານມີຫຍັງ ຍັງຊິແປງອີກຢູ່ຕິ? ແມ່ນ. ໃນອະນາຄົດ. ແມ່ນ. ມີໂຮງມີລິບກັນແດ່. ຍັງຊິຂະຫຍາຍຢູ່ ຍັງຊິຂະຫຍາຍ ເອົາຫຼັງຄາຂຶ້ນ ແລ້ວກໍເອົາລິບລົງເດ້. ບໍ່ ຊິເອົາລິບລົງເດ້. ແປງລົດມັນຕ້ອງມີລິບ. ແມ່ນໆ. ເພາະວ່າມຶງຊິແປງກຽມ ຊິແປງຈັ່ງໃດ? ແມ່ນໆໆ. ອະໄລຊິໄປມຸດເອົາກະໂພດຕິບໍ່? ແມ່ນ ມັນຕ້ອງໄດ້ເຮັດຢູ່ແລ້ວ. ຮະ ປະມານນັ້ນແຫຼະເນາະທຸກຄົນເນາະ. ໂອເຄ ເຮົາຂໍອະນຸຍາດສັງສັນກ່ອນເດີ. ກູມາແບບ ມາເຊັກ ມາເຊັກເບິ່ງ. ແມ່ນ ທີ່ຈິງແລ້ວແບບຂ້ອຍຕຳແບບລະດັບຂັ້ນເທບນະ ແຕ່ວ່າທີ່ຜ່ານມາໝູ່ບໍ່ເຄີຍຮູ້ ແຕ່ອັນນີ້ຂ້ອຍຊິໂຊຝີມືໃຫ້ໝູ່ເບິ່ງ. ໂອ້ ແນວນັ້ນບໍ່? ແມ່ນ. ເບິ່ງວິທີການຕຳເນາະ ເພິ່ນຕຳແບບໃດ ເວົ້າແທ້ ແຕ່ເປັນໝູ່ມາບໍ່ເຄີຍກິນຕຳຝີມືມຶງຈັກເທື່ອ. ນີ້ເຫັນບໍ່ ວິທີການຍອກນີ້ ນີ້ໆໆ ຍອກເອົາແຕ່ນີ້ມານີ້. ໂອ້ ແບບນັ້ນອີກ. ເອີ ມັນຊິແຊບເດີ ເອົາຖິ້ມອອກຈາກບ່າໄຫຼ່ນີ້ເດ້. ເບິ່ງໜ້າເບິ່ງຕາ ມັນຄືດຳເດີ ເປັນປາແດກບໍ່? ປາແດກເດ້. ເອີ ປາແດກມັນດຳ. ປາແດກແຊບເດ້. ໂອ້ ແນວນັ້ນ. ເອີ. ອັນນີ້ຈານຂອງໃຜນີ້? ຈານຂອງສ່ຽວແຫຼະ. ເອີ. ແຊບໄປກ່ອນນະ. ນັດກັນໄວ້ອີກເດ້. ບໍ່ ກູບອກວ່າແຊບບໍ່ ກູຖາມລາວນະ. ໄດ້ຍິນວ່າແຊບໄວ້ກ່ອນ ແຕ່ວ່າລາວວ່າລາວມັກຫວານ ແລ້ວຊິເພີ່ມໃຫ້ລາວ. ກູກິນຄັນແຊບແລ້ວ. ເອີ ອັນນີ້ຕຳໃຫ້ຄົນອື່ນກ່ອນຕິ. ຕຳໃຫ້ມຶງແລ້ວເຈົ້າ. ຂອງກູບໍ່ນີ້? ເອີ. ໂອ້ ນັ້ນອີກ ພຸ້ນນະ. ຈິງຫັ້ນລາວເວົ້າວ່າແຊບແລ້ວ ແຕ່ວ່າລາວເວົ້າວ່າໃສ່ແປ້ງນົວອີກ ແຕ່ວ່າແຊບແລ້ວ. ເອີ ແຊບແລ້ວໃສ່ແປ້ງນົວອີກ. ແຕ່ຊິໃສ່ໃຫ້ລາວຊື່ໆ ລາວມັກນົວນະ ປະມານ. ແຕ່ຄວາມຈິງຫັ້ນ ຄົນໃນບ້ານຫັ້ນມັກແລ້ວ ມັກນົວ. ອໍ ຈອງໜຶ່ງເຕັມໆເຮັດ ຍອດເລີຍ. ແປ້ງນົວເຖິງເນາະ. ແມ່ນ. ເມື່ອນັ້ນກູຊິບໍ່ລອຍຄໍບໍ່? ທີ່ຈິງຫັ້ນມັນແຊບແລ້ວເດ້ ແຕ່ວ່າເຮົາໄລ່ຕາມຄົນມັກຊື່ໆ. ທີ່ຈິງຫັ້ນ ຄົນໃນບ້ານຫັ້ນ 90% ຄືເຂົາມັກແລ້ວ ມັກນົວ. ແມ່ນ. ບໍ່ ໂຕນີ້ຄັນອັນນັ້ນ ຄວາມເຂົາເຊື່ອໃຈຫັ້ນນະ ເຮົາບໍ່ຕ້ອງຕຳກໍໄດ້ ຂໍແຕ່ວ່າເຮົາປຸງປຶບແລ້ວ ເອົາສົ່ງມາໃຫ້ເຂົາເລີຍ ເຂົາປຸງເອງ. ໃຫ້ເຂົາປຸງເອງ. ເຂົາເຊື່ອໃຈເຮົາເດ້. ແຊບເລີຍ. ແມ່ນ. ແປວ່າຕໍ່ໄປນີ້ຊິເຮັດຮ້ານຕຳບັກຫຸ່ງເພີ່ມແມ່ນບໍ່? ແຕ່ວ່າອັນທຸກຄົນທີ່ຊິສັ່ງໄປກໍ ຕັ້ງແຕ່ປີກາຍນີ້ກໍບໍ່ໄດ້ສັ່ງເລີຍເດ້. ເປັນຫຍັງ? ເຂົາໜ້າຈະແບບຊາບຊຶ້ງ ແລະຍັງບໍ່ໄດ້ສັ່ງເລີຍ ແບບຍັງບໍ່ເຄີຍປ່ຽນຮ້ານນະ. ຊາບຊຶ້ງຫຼືຊາບແຊງ? ໂອ້ຍ ກິນເທື່ອດຽວຜົມຫຼົ່ນໄປເລີຍແມ່ນບໍ່? ຫາກັນຕະຫຼົກໂປກຫາກັນໄປນະທຸກຄົນເນາະ. ຝາດລີ້ນເນາະ ແຮງເລີຍ. ມັນແບບວ່າມັນກົມກ່ອມລົດອູມາມິອະເນາະ. ອູມາມິ ໂອ້ໂຫ. ມັນແຊບແລ້ວ ແຕ່ວ່າເຮົາຊິໃສ່ນ້ຳປາຕື່ມຊື່ ຄວາມໝາຍວ່າຄົນຍອມຮັບແລ້ວ. ເອີ ມັນແຊບແລ້ວ ໃສ່ນ້ຳປາຊື່ ແຊບແລ້ວ ປຸງໄປເລື້ອຍໆ. ແມ່ນ ມັນແຊບແລ້ວ. ຕັ້ງແຕ່ມຶງບໍ່ທັນປຸງ ກູຍັງບໍ່ໄດ້ຊິມເລີຍ. ເອີ ດຽວມຶງຊິມ ມຶງດຽວ ກ່ອນມຶງຊິຊິມ ມຶງປິດໄມກ່ອນ. ເຮົາຈະມາຊິມເບິ່ງເນາະທຸກຄົນເນາະ. ປິດໄມແລ້ວບໍ່ເຈົ້າ? ຂໍອະນຸຍາດໃສ່ມືເດີ. ປິດໄມແລ້ວບໍ່ເນາະ? ປິດແລ້ວ. ນັ້ນນະ. ອູ້ ເຜັດວ່ະ. ແຕ່ວ່າ ແຊບ. ເອີ ເຜັດແຕ່ແຊບ. ໃຫ້ມັນ ກູຫັ້ນ ໃຫ້ມັນມີຄອມເມັນແບບນີ້ນະ ແບບແນວໃດກໍຢ່າ ລົງທ້າຍດ້ວຍຄຳວ່າແຊບ. ເອີ ຊິເປັນແນວໃດກໍຢ່າຕິ. ເອີ ມັນຊິສົ້ມ ແຕ່ວ່າມັນແຊບ. ເອີ ມັນຊິເຜັດ ແຕ່ວ່າມັນແຊບ. ແຊບ. ເອີ ມັນເຄັມ ແຕ່ວ່າມັນ ແຊບ. ເອີ ເອີ ຊິກເນເຈີ. ເອີ ໂອ້ ຕາຍ ບໍ່ແຊບໃນຕາຂຽວຊິ. ຢາກຕິ ຕິໄດ້ ແຕ່ຕ້ອງລົງທ້າຍດ້ວຍຄຳວ່າ ແຊບ. ແຊບ. ເອີ ເອົາແລ້ວໄປເນາະ. ອັນນີ້ກໍຍ້າຍໂຕະຍ້າຍຕັ່ງໜີແດດເນາະທຸກຄົນ. ອັນນີ້ແບ່ງສອງໂຕະເລີຍບໍ່ນີ້? ແບ່ງສອງໂຕະ. ຫຼືມຶງຈະເອົາໃໝ່ບໍ່? ບໍ່ ເຂົາຖາມ ເຂົາສັ່ງແນວໃດຊະ? ເຂົາສັ່ງສົ້ມຫວານ. ກູເດ? ມຶງວ່າແນວໃດ? ຫວານສົ້ມ. ບໍ່ສົດກໍໄດ້ຕິ. ບໍ່ມັກສົດປານໃດ. ແປວ່າ ບໍ່ໃສ່ ມຶງຊິມເບິ່ງເດ. ເອີ ຊິມຕອນຊະໄປ ຕອນເຕັມໆ. ມຶງເບິ່ງເກືອເຕັມຢູ່ ມຶງຈະໃຫ້ກູກິນເລີຍ. ເອົາ ຄົນລະຢ່າງ ບໍ່ເປັນຫຍັງ. ແຊບ. ໄດ້ແລ້ວ. ສີສັນ ໜ້າກິນເລີຍ. ໜ້າກິນໜ້າໃສ. ຄົນໄທເຂົາຊິຈ້າງກູໄປ ກູຍັງບໍ່ໄປເລີຍ. ເປັນຫຍັງ? ກູຊິໄປແທ້ໆນະ ເຂົາເວົ້າບໍ່ຢອກ. ເອີ ນັ້ນນະ ຄົນນ້ອຍໃຈເລີຍ. ເອີ ທີແລກເຂົາໂທມາວ່າໄປບໍ່ ຊິໃຫ້ເທົ່ານັ້ນເທົ່ານີ້ນະ. ເອີ ບັດກູຊິໄປແທ້ໆ ເຂົາເວົ້າຢອກ ເປັນບ້າບໍ່ ເຂົາຊິຈ້າງເຂົາບໍ່. ແມ່ງໄປຮຽນຈາກໄປລົດຕິ ຊິເອົາໄປຕຳຫຸ່ງເຮັດຫຍັງຕິ. ເອີ ນັ້ນ ເວົ້າແທ້. ຊິຕຳໃຫ້ໃໝ່ ເປີດໃຫ້ເມຍ. ມຶງກໍແປງລົດ ຄົນທີ່ຖ້າເອົາລົດກະກິນຕຳບັກຫຸ່ງມຶງ. ແມ່ນ. ກິນຕຳບັກຫຸ່ງເມຍມຶງ. ມັນບໍ່ກິນ ມັນຊິໄປໃສສ່ຽວ? ອ້າວ ນັ່ງຖ້າ. ເອີ ມັນຫິວເຂົ້າ. ຫິວເຂົ້າ. ເອີ ແບບວ່າກູແປງເລັກນ້ອຍ ແຕ່ກູກໍແບບວ່າຍືດເວລາໄປໃຫ້ມັນ ຍືດໃຫ້ມັນຫິວ. ໂອ້ ການຕະຫຼາດເດ້ນີ້. ເອີ ໃຜສົນໃຈກໍມາໄດ້ເນາະ ຮ້ານຢູ່ພະລານໄຊເນາະ. ມາໄດ້ ມາອຸດໜູນກັນ. ເອີ ດຽວເຮົາຈະຂຶ້ນຊື່ປ້າຍໃຫ້ເດີ. ນີ້ຊື່ປ້າຍເພິ່ນນີ້ທຸກຄົນ ຮ້ານຊ່າງຫຼວງໂອໂຕ້ເຊີວິດເນາະ. ລະບົບຄອມມັນເລັວ ຈັກ ແອ ຊ່ວງລ່າງ. ທີ່ຈິງຫັ້ນລາວຢາກໃຫ້ກູຕຳໃຫ້ເດ້ ແຕ່ວ່າລາວຂໍຕຳເອງ. ທີ່ຈິງຫັ້ນລາວມັກຢູ່ໃຫ້ກູຕຳໃຫ້ ແຕ່ລາວຢາກຕຳເອງຊື່ໆ. ເອີ ຕຳເອງບໍ່? ເອີ ຊິປຸງເອງ ແຕ່ວ່າກິນເອງ ປຸງນີ້ແຊບແລ້ວແມ່ນບໍ່? ເອີ ລາວຊິຕຳກິນເອງລາວຕິ. ແມ່ນ. ເອີ ແຕ່ວ່າລາວມັກໃນຝີມືກູແລ້ວ ແຕ່ວ່າລາວຢ້ານ ລາວຢາກຕຳກິນເອງ. ເອີ ລາວຢາກຕຳກິນເອງ ລາວເມື່ອຍ ເຮົາເຂົ້າໃຈນະ. ເອີ ໂອເຄ.